ສະບາຍດີ, ຂ້າພະເຈົ້າຊື່ທ້າວ ສິງໂກ ແກ້ວວິໄລເກດເນາະ. ມື້ນີ້ຊິມາແກ້ບົດຝຶກຫັດຢູ່ໃນຂໍ້ທີ 2 ຂອງວິຊາແສງເລຂາ. ເຮົາມາເບິ່ງຄຳຖາມ, ເປັນຫຍັງໃນຕອນບ່າຍເງົາຂອງວັດຖຸຈຶ່ງສັ້ນກວ່າຕອນເຊົ້າ ແລະ ຕອນແລງ? ເຮົາມາເບິ່ງປາກົດການທີ່ເຮົາເຄີຍພົບເຫັນຢູ່ໃນຊີວິດປະຈຳວັນເນາະ. ຍົກຕົວຢ່າງ, ເມື່ອເຮົາເອົາວັດຖຸໃດໜຶ່ງມາຕັ້ງໃສ່ກັບພື້ນດິນເນາະ, ເຊິ່ງອັນນີ້ເປັນພື້ນດິນພຽງ. ເມື່ອເອົາວັດຖຸມາຕັ້ງໃສ່ກັບພື້ນດິນພຽງແລ້ວ, ເມື່ອໃນຕອນເຊົ້າ ເມື່ອແສງກະທົບໃສ່ວັດຖຸຈະເກີດມີເງົາຍາວຢູ່ເບື້ອງນີ້ເນາະ, ເພາະວ່າແສງເຄື່ອນທີ່ເປັນເສັ້ນຊື່. ສະນັ້ນ ເງົາຂອງວັດຖຸຈຶ່ງຍາວຂຶ້ນ. ແລ້ວເຮົາມາເບິ່ງໃນຕອນບ່າຍ, ຕອນບ່າຍເຮົາມາເບິ່ງດວງຕາເວັນຈະຕັ້ງສາກໃສ່ກັບວັດຖຸ ຈຶ່ງເຮັດໃຫ້ເງົາຂອງມັນສັ້ນລົງເນາະ. ເພາະວ່າເງົາຂອງມັນຈະຢູ່ອ້ອມຕົວຂອງວັດຖຸ. ແລ້ວເຮົາມາເບິ່ງຢູ່ໃນຕອນແລງ, ຕອນແລງເງົາຂອງມັນກໍຈະຍາວຂຶ້ນເນາະ, ຍ້ອນວ່າແສງມັນກະທົບໃສ່ເສົາ ແລ້ວເກີດມີເງົາຍາວຄືກັບປາກົດການຕົວທີໜຶ່ງເນາະ. ແລ້ວເຮົາຈຶ່ງຮູ້ໄດ້ວ່າ ຕອນບ່າຍມັນສັ້ນກວ່າຕອນເຊົ້າ ແລະ ຕອນແລງ ກໍຍ້ອນວ່າຕອນບ່າຍດວງຕາເວັນມັນຕັ້ງສາກກັບວັດຖຸ. ຂອບໃຈ.